ເດີທຸກຄົນ ເຮົາມາຕຳບັກຫຸ່ງ ມື້ນີ້ເຮົາມາແມ່ນບັກຫຸ່ງກ່ອນ. ບັກຫຸ່ງກໍຕົ້ນສູງໆ ແມ່ນເລີຍ ໃຫ້ນ້ອງສາວແມ່ນ. ໂອ້ຍ ຕາຍ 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 ຫົວ ໂອ້ຍ ເກືອບຫົວແຕກເນາະ. ເດ້ ເຮົາໄດ້ບັກຫຸ່ງແລ້ວ ໄດ້ບັກຫຸ່ງສອງໜ່ວຍ. ມີແຕ່ໜ່ວຍເປັນຕາແຊບ. ເຮົາມາປອກ ເຮົາປອກເປືອກໝາກຫຸ່ງກ່ອນ. ປອກຊິແລ້ວແລ້ວ ບັດນີ້ເຮົານຳຜັກກັບບັກຫຸ່ງມາລ້າງກ່ອນ. ມີຜັກບົ້ງແດ່ ຜັກກະຖິນ ກັບຕຳບັກຫຸ່ງນີ້ ແຊບປານຫຍັງພຸ້ນແຫຼະ. ເຮົາລ້າງແລ້ວແລ້ວ ເອົາບັກຫຸ່ງລົງມາລ້າງນຳເລີຍ. ບັກຫຸ່ງນີ້ມີຢາງເນາະ ເຮົາປອກແລ້ວເຮົາມາລ້າງດີໆ ຖູໄປຖູມາໃຫ້ມັນສະອາດ. ແລ້ວເຮົາມາຟັກບັດນີ້. ບັກຫຸ່ງກະເນື້ອຫຼາຍໆ ສຽງຟັກບັກຫຸ່ງກະເປັນຕາມ່ວນເນາະ. ບັກຫຸ່ງມີບັກຫຸ່ງເຫີມແດ່ ບັກຫຸ່ງດິບແດ່ ປະສົມປະສານກັນ ແຮ່ງແຊບເຂົ້າໄປຕື່ມ. ໃນການຂັ້ນຕອນຕອນນີ້ລະວັງມືເຮົາໜ້ອຍໜຶ່ງ. ບັກຫຸ່ງນີ້ຈາກເຮືອນເຮົາເອງເລີຍເນາະ ບໍ່ໄດ້ໄປຊື້ຢູ່ຕະຫຼາດ ບັກຫຸ່ງປູກເອງເລີຍ. ແຊບ ຕອນບັກຫຸ່ງ ຜູ້ໃດມັກຕອນສ່ຳໃດກະຊອຍຕອນສ່ຳນັ້ນເລີຍເນາະ ແຕ່ເຮົາມັກຕອນສ່ຳນີ້ ຊອຍສ່ຳນີ້ເລີຍ. ບັກຫຸ່ງນີ້ບໍ່ມີແກ່ນເລີຍ ບັກ ຫຸ່ງ ບັກຫຸ່ງຢູ່ເຮືອນເຮົາເອງເລີຍເນາະ ບໍ່ໄດ້ ເນື້ອຫຼາຍໆ. ຕຳຄືຊິເປັນຕາແຊບຂະໜາດເນື້ອແນວນີ້ ບັກຫຸ່ງກອບໆຊະ. ກອບໃໝ່ໆ. ຟັກແລ້ວໆ ເຮົາມາລ້າງຜັກອີກ ຍ້ອນຜັກບໍ່ພໍ ເຮົາເອົາກະປູມາລ້າງໃສ່ ມີໝາກເຂືອແດ່ ລິ່ນ ອຶກ ໝາກຫຍັງໃສ່ເປັນຕຳບັກຫຸ່ງ ເຄື່ອງຕຳບັກຫຸ່ງເຮົາ ມີໝາກລິ່ນແດ່ ລ້າງຖູໆເລີຍ ມັນສະອາດ. ອີກກ່ອນໝາກເຂືອອອກ ໝາກເຂືອນີ້ກະບາງໜ່ວຍກະແກະຍາກໆ ມັນກະບໍ່ຍາກ ດຶງອີກ ອືດ ບໍ່ອອກຈັກເທື່ອ. ເອີ ເອົາລະ ນີ້ກະຄືກັນ. ໝາກເຂືອກັບຕຳບັກຫຸ່ງນີ້ແຊບອີກ ກອບ. ປະມານນ້ຳລາຍໄຫຼແລ້ວ ອັນນີ້ລ້າງຜັກຊື່ໆເດ້ນີ້.